ນີ້ກໍໄດ້ ແກ່ນ້ຳມາເຮັດທາງບໍ່ ຫຼືວ່າຈັ່ງໃດ? ໂອ້ຍ ໂອ້ ແຮງເວີຍ ມາ ຈົບ ຈົບ ມາ ໂອ້ ລາວຢ່ານະລາວ ໂອ້ຍ ໂອ້ ກາມໃຫຍ່ອີ່ຫຼີ ກາມບັກໃຫຍ່ເນາະ ສອງຄົນ ມາພີ່ນ້ອງ ໂອ້ ທາງນີ້ທາງພໍ່ເປັນຜູ້ນຳພາເດ້ພີ່ນ້ອງເອີຍ ຫົວໜ້າໜ່ວຍເນາະ ເປັນຫົວໜ້າໜ່ວຍ ເຮັດສູດໃດນີ້ ຮະ ເຈົ້າບາງມາດຽວບໍ່ ຮະ ໃສ່ນ້ຳໃສ່ຫີນນ້ຳແຂງ ແລ້ວເອົາເຫຼັກມາປູບໍ່ ຊິບໍ່ ຮະ ອໍ ຍ້າຍຊິມາຮອງພື້ນກ່ອນ ຍ້າຍຊິມາຮອງພື້ນກ່ອນ ຮອງພື້ນແລ້ວປູເຫຼັກ ເອີ ເອົາ ບໍ່ໄດ້ ຈະໄດ້ກະສອບກະປານເອົາ ເອີ ເອົາໄປປານກັນໜ້າເນາະ ເພາະວ່າບໍ່ຢາກປານ ແລ້ວກໍສັບໆໆໆ ເອົາເລີຍລະ ປະສົມຢູ່ພີ້ ແລ້ວຕັກໄປບໍ່ນີ້ ບໍ່ໄດ້ ຕັກໄປ ໂອ້ ຕຸ ສູດນີ້ແຮງຄັກບັດນີ້ ປະສົມຢູ່ໃນນັ້ນ ມັນບໍ່ເມື່ອຍບໍ່ບັດນີ້ນະ ເອົາ ມັນເມື່ອຍເອີຍສູດ ຄືກັນແລ້ວ ຮະ ຄືກັນ ຄືກັນບໍ່ ໄປຕັກຊາຍໄປຄືເກົ່າເນາະ ເອີ ຕັກໄປເລີຍ ກໍໄດ້ປະສົມຄືເກົ່າ ໄປຄືເກົ່າເນາະ ສົມຢູ່ນີ້ກໍໄດ້ຕັກຄືກັນ ຢູ່ກໍໄດ້ຕັກກອງຄືກັນເນາະ ຕັກກອງ ປະສົມຢູ່ກອງເລີຍນີ້. ເອົາ ພີ່ນ້ອງເນາະ ໂດຍ ມາພໍ້ກັນເດີ ຢູ່ທີ່ຖະໜົນຫົນທາງ ພີ່ນ້ອງເນາະ ມື້ນີ້ຖືກໜ່ວຍນ້ອງຫຼ້າເດີເນາະ ມາເຮັດທາງ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນເນາະ ພົບພໍ້ກັບທ່ານ້ອງຫຼ້າອີກຄືເກົ່າ ພີ່ນ້ອງເອີຍ. ເລື່ອງວັດມື້ນີ້ກໍໄດ້ຢຸດໂຈະສາກ່ອນ ພີ່ນ້ອງເອີຍເນາະ ກໍຄືມີທາງຜູ້ໃຫຍ່ໃຈດີເພິ່ນສັດທາເຂົ້າມາຢູ່ ພີ່ນ້ອງເອີຍເນາະ ເຂົ້າມາຕື່ມຊື້ຊີແພັກ ແຕ່ກະທ່ານ້ອງຫຼ້າບໍ່ໄດ້ໄປເດີ ເດີ ທາງແມ່ເດີ ມື້ນີ້ເນາະ ບໍ່ໄດ້ໄປຊື້ ພີ່ນ້ອງເນາະ. ມື້ນີ້ເລີຍມາເຮັດທາງຢູ່ໃນບ້ານນັ້ນແຫຼະ ພີ່ນ້ອງເອີຍ ອອກມາຖ່າຍຄລິບບັນຍາກາດໃຫ້ FC ເບິ່ງເນາະ. ລາງເທື່ອມີທາງ ໂອ້ ຜູ້ຫຼັກຜູ້ໃຫຍ່ເພິ່ນຢາກເຂົ້າມາຊ່ອຍຕື່ມ ເປັນປູນເປັນຫຍັງ ພີ່ນ້ອງເອີຍເນາະ ເປັນແຮ່ເປັນຊາຍວ່າຊັ້ນເນາະ. ຜູ້ລະລົດ ຫຼືວ່າຜູ້ປູນກະຜູ້ລະສີ່ສອບຫ້າສອບເນາະ ບໍ່ວ່າຊິທາງໃດກໍແລ້ວແຕ່ ພີ່ນ້ອງເອີຍເນາະ. ລາງເທື່ອມີນ້ອງຫຼ້າກໍຖ່າຍຄລິບນີ້ແຫຼະ ບັນຍາກາດໃຫ້ FC ເບິ່ງເນາະ. ເປັນໜ່ວຍນ້ອງຫຼ້າ ພີ່ນ້ອງເອີຍເນາະ ເປັນໜ່ວຍຢູທູບເບີເນາະ ມື້ນີ້ເຂົ້າກ້ອງໝົດແລ້ວ ພີ່ນ້ອງ ທາງນີ້. ໄປ ດຽວໄປເບິ່ງນຳກັນເນາະ ພີ່ນ້ອງເນາະ. ບັດນີ້ບັນຍາກາດຄືແບບແດດຈ້າໆເລີຍ ພີ່ນ້ອງເນາະ. ມາພໍ້ກັນມື້ນີ້ ພີ່ນ້ອງເອີຍ ຄືຊິຫຼາຍຄົນຢູ່ດອກເນາະ ໜ່ວຍນ້ອງຫຼ້ານີ້ກໍໄດ້. ອໍ ທາງນີ້ກໍໄດ້ ແກ່ນ້ຳມາເຮັດທາງບໍ່ ຫຼືວ່າຈັ່ງໃດ? ກໍຄືມີສອງໜ່ວຍເດ້ ພີ່ນ້ອງເນາະ ມີໜ່ວຍເກົ້າກັບໜ່ວຍສີ່ເນາະ ເປັນໜ່ວຍສຸດທ້າຍມື້ນີ້ ພີ່ນ້ອງເອີຍ. ກໍຄືມື້ວານນີ້ເພິ່ນຢຸດໂຈະວ່າ ເປັນໜ່ວຍພໍ່ບ້ານ ມື້ວານນີ້ເພິ່ນໄດ້ຄາບໍ່ ຄາ ຫຼືບໍ່ໄດ້ມາເຮັດເນາະ. ທາງນັ້ນແກ່ນ້ຳ ທາງນີ້ແກ່ປູນບໍ່ ຫຼືວ່າຈັ່ງໃດ? ໄປ ດຽວໄປເບິ່ງກ່ອນ. ກຳລັງໄປໃສ? ຮະ? ເອົາປູນບໍ່? ເອົາໃສ່ຢູ່ຫ້ອງການບໍ່? ໄປຊະພີ່ນ້ອງ ດຽວໄປອັນນຳ ໄປນຳ ໄປນຳ. ຢ້ານຫຍັງກ້ອງເລີຍນີ້ ກ້ອງມັນຢູ່ແຕ່ມັນໄດ້. ດຽວໄປເບິ່ງປູນກ່ອນພີ່ນ້ອງເອີຍ ດຽວກັບມາດຽວຖ່າຍຕໍ່. ໄປເອົາປູນຢູ່ໃສ? ຢູ່ຫ້ອງການ ບ່ອນທີ່ນ້ອງຫຼ້າໄດ້ເຮັດມື້ນັ້ນແຫຼະ. ຢຽບ ໄວລຸ້ນຢຽບ ໂອ້ ຢຽບ ຮະ ລົດໄຖແກ່ນ້ຳກັນນະ. ທ່ຽວໄປທ່ຽວມາພີ່ນ້ອງ. ເບຣກ ເບຣກ ໄອ້ໜຸ່ມເບຣກ. ໂອ້ໂຕ ເບຣກລົດຕິດເດ້ ເບຣກລົດຜູ້ນີ້ນະ ເບຣກລົດ ລົບນີ້ ເຕັງເບຣກມື້ນັ້ນລະວ່າຈະດີດລົດຄ້າງຢູ່. ພໍ ພໍ ພໍ. ໂອ້ຍ. ໂອ້ ແຮງເວີຍ ມາເຈົ້າ ມາ ລອງລຳຍາກໆນະລາວ. ໂອ້ຍ. ໂອ້ ບັກກາມໃຫຍ່ອະລິ. ກາມບັກໃຫຍ່ເນາະ ສອງຄົນ. ໃຫຍ່ແຕ່ກາມເລີຍ. ໂອ້ຍ ນ້ອງຕົວທອງລາວ. ມາ ໃສ່ແຮງ ແຮງໄວ້ນີ້. ມີເມຍແລ້ວບໍ່ ຄູ່ມື້ນີ້? ເອົາເມຍແລ້ວບໍ່? ບໍ່ ອັນລາວເນາະ ຊິລາວ ເວົ້າລາວເພິ່ນນີ້ນະ. ເຈັບບໍ່? ເອົາຈັກສອບ? ຮະ? ສາວກໍໄດ້. ປາໂຕ ຫຼາຍພໍຕິ. ໂອ້ ຂາຍແມ່ນງ່າຍນະ. ບໍ່ ບໍ່ ຢ້ານທາງເພິ່ນແລະຕ້ອງການບໍ່ຫຼາຍ ຫຼືວ່າແກ່ໄປປະແລ້ວເນາະ. ແຕ່ວ່າເຂົາບອກ 30 40 ສອບ. ເຂົາບອກໄດ໋ ເບິດຈັກສອບ ເຂົາວ່າເທນະ ຈັກແມ່ນເບິດຈັກສອບເນາະ. 40 ປຸບ. ໂອ້ ສອງໂຕນເລີຍ ມີແຕ່ປູນແດງເລີຍພີ່ນ້ອງເອີຍເນາະ. ອັນນີ້ກໍເປັນເຫຼັກປູພື້ນຕົວນີ້. ເອົາການຳລົດ ລົດຮັບໄດ້ຫັ້ນແຫຼະເນາະ. ເອົາໜັກຫຼາຍກະຢ້ານນີ້ແຫຼະ. ໂອ້ຍ ຄືຊິແໜ້ນໜາຢູ່ ເບິ່ງລົດນີ້ເນາະ ແໜ້ນຕຶງເລີຍ. ມາເລີຍ. ໂອ້ ໄປເບິດດຽວກໍເມື່ອຍເລີຍນີ້. ພໍກ່ອນພີ່ນ້ອງ ພໍກ່ອນ ມັນໜັກແລ້ວ. ພໍແລ້ວ ພໍແລ້ວ. ຢ້ານຖວກຫັກໄດ້ ໃສ່ຫຼາຍກະດອກກະ ປະຢັດລົດແດ່ເຮີ້ຍ. ເຫັນວ່າກໍແກ່ໄດ້ກໍແກ່ເລີຍເນາະ. ນຳໃສ່ ນຳໃສ່ເລີຍ. ຢ່າດອກ ເຈົ້າຂອງລົດເພິ່ນກໍພາຍຢູ່ນີ້ເນາະ. ຈັກສອບແຫຼະ? ເອົາ 15 ມາກ່ອນເນາະ ເອົາອີກສອງ ເອົາອີກສອງນະ ຕື່ມໃສ່. ເອົາອີກ ເອົາອີກ ເອົາຊ້າສະບາຍ. ໜັກໄດ໋ໂຕນ ລົດໃຫຍ່ເພິ່ນຍັງອືດເຕີບໜຶ່ງເລີຍ. ມາເລີຍ. ເພິ່ນຄິດວ່າເບົາລາວ ລາວໄປເຮັດງານຢູ່ໄທນະ ມາແລ້ວບໍ່ລາວ? ຮະ? ວ່າຄິດວ່າໄປໄທແລ້ວຊະດອກ ຍັງຢູ່ບ້ານນີ້ເນາະ. ຢູ່ບ້ານ. ໄປ. ນັ່ງຖ້າຊະ ໃຫ້ລົດໃຫຍ່ເຂົາວິດກ່ອນ. ລົດໜັກເຕີບເລີຍ ຄ່ອຍລົດ ລົດດີດເລີຍເນາະ. ເຮັດວຽກ ໂອ້. ດຶງໃສ່ຄັນເບຣກນີ້ກໍໄວລຸ້ນ ໄປແລ້ວ. ມີແຕ່ໄວລຸ້ນ ວ່າຄືຊິໄວຢູ່ດອກໜ່ວຍເຮົານະ. ໜ່ວຍນັ້ນມີແຕ່ຜູ້ຍິງ. ໄວອີກໜ່ວຍຜູ້ໜຶ່ງນະ ທີ່ວ່າມີແຕ່ຜູ້ເຖົ້ານະ ຄວາມຊ້າເບິດມື້ຍັງບໍ່ແລ້ວ. ຕໍ່ 6 ແມັດນະ. ໜ່ວຍເຮົາມີແຕ່ໄວລຸ້ນຢູ່ດອກ ຄືຊິໄວຢູ່ດອກນີ້ ປັ່ນປັ່ນຢູ່. ເບົາໆ ເບົາໆ ເພິ່ນສາກເອົາເລີຍເນາະ. ຜູ້ນຳພາໄດ້ພີ່ນ້ອງເອີຍ ຫົວໜ້າໜ່ວຍເນາະ ເປັນຫົວໜ້າໜ່ວຍ ເຮັດສູດໄດ້ ຮະ ຄືເອົາບາງມາດຽວບໍ? ອອກໄປຕັດທາງໄປລົດ ຮະ ໃສ່ນ້ຳໃສ່ຫີນນ້ຳແຂງແລ້ວເອົາເຫຼັກມາປູບໍ? ຊິບໍ? ຮະ? ອໍ ຍ້າຍຊິມາຮອງພື້ນກ່ອນ ຍ້າຍຊິມາຮອງພື້ນກ່ອນ ຮອງພື້ນແລ້ວປູເຫຼັກ ເອີ ຈະໄດ້ຫຼົບ ເກັບພາບບັນຍາກາດນຳກັນເດີພີ່ນ້ອງ ມື້ນີ້ຄືຊິໄວດອກເນາະ ມີແຕ່ໄວລຸ້ນເດ້ ໜ່ວຍ ເອີ ມີແຕ່ໄວລຸ້ນແລະໜ່ວຍເຮົານະ ໄວລຸ້ນຫຼາຍພີ່ນ້ອງ ເດັກນ້ອຍກໍຫຼາຍ ວັນຫຍັງມື້ນີ້ຄືເດັກນ້ອຍຫຼາຍແທ້ ວັນ ໂອ້ ວັນພະຫັດ ເຂົາຄິດວ່າວັນເສົາວັນທິດຊັ້ນດອກ ວັນພະຫັດ ວັນພະຫັດເບິດມື້ເລີຍ ເດັກນ້ອຍເພິ່ນຢາກຮຽນເບິດຈັກຢູ່ນີ້ເນາະ ຮຽນຈົບແລ້ວ ຈົບບໍ່ ປ.5 ບໍ່ ຢ້ານຢູ່ ກັບເປັນດຽວກັບນ້ອງອຸດແຫຼະ ເອີ ຈົບ ປ.5 ຢູ່ ປ.5 ກັບ ປ.3 ປ.4 ຢູ່ ປ.3 ປ.4 ແມ່ນອອກນະ ບໍ່ໄດ້ ຈະໄດ້ກະສອບກະປານເອົາ ເອີ ເອົາໄປປານກັນໜ້າເນາະ ເພາະວ່າບໍ່ຢາກປານແລ້ວກໍສັບໆໆໆ ເອົາເລີຍລະ ປະສົມຢູ່ພີ້ ຕັກໄປບໍ່ນີ້ ບໍ່ໄດ້ ຕັກໄປ ໂອ້ ຕຸກ ສູດນີ້ແຮງຄັກບັດນີ້ ປະສົມຢູ່ໃນນັ້ນ ມັນບໍ່ເມື່ອຍບໍ່ບັດນີ້ນະ? ເອົາ ມັນເມື່ອຍເອີຍສູດ ຄືກັນແລ້ວ ຮະ? ຄືກັນ ຄືກັນບໍ່? ໄປຕັກຊາຍໄປຄືເກົ່າເນາະ ເອີ ຕັກໄປເລີຍ ກໍໄດ້ປະສົມຄືເກົ່າ ຄືເກົ່າເນາະ ປະສົມຢູ່ນີ້ກໍໄດ້ຕັກຄືກັນ ຢູ່ກໍໄດ້ຕັກກອງຄືກັນເນາະ ຕັກກອງ ປະສົມຢູ່ກອງເລີຍນີ້ ກອງເລີຍ ປະສົມຢູ່ກອງແລ້ວກໍຕັກໄປບາດດຽວເນາະ ໄປຖອກເລີຍ ກອງກໍແມ່ນທຳລາຍຖິ້ມເລີຍ ຈູດເນາະ ບັດເລີກເລີຍ ລົດໄຖນະ ບ້ານນ້ອຍຄັນໜຶ່ງບໍ່? ບ້ານໃຫຍ່ຄັນໜຶ່ງ ໜ່ວຍ 4 ຄືບ້ານໃຫຍ່ພີ່ນ້ອງ ໜ່ວຍ 9 ຄືບ້ານນ້ອຍເນາະ ສະບາຍ ວ່າສະບາຍວິທີເນາະ ເຮັດ ອີກ 10 ອີກ 10 ສອບ ຈັກສອບ ຈັກສອບ? 35 ສອບ ກໍວ່າເຕັມນີ້ບໍ່? 35 35 ອໍ 35 ສອບເນາະ ບໍ່ແຫ້ງລໍກັນເນາະ ເອົາມາຕື່ມ ໄຄດອກ ລໍ ລໍຕື່ມ ທາງລົດເດ້ພີ່ນ້ອງ ທາງລົດ ລົດຫຼາຍ ຊິຈົບອັນຮຽນບໍ່ຈັກເນາະ ເດັກນ້ອຍບ້ານນ້ອງຫຼ້າຮຽນ ໂອ້ຍ ໄວໆແດ່ ໃສ່ເດັກນ້ອຍບັດນີ້ເນາະ ໂອ້ ເດັກນ້ອຍແຂງແຮງເດ້ພີ່ນ້ອງນີ້ ເດັກນ້ອຍບ້ານນ້ອງຫຼ້າເນາະ ເດັກພິກຂີ້ໜູເພິ່ນວ່າ. ມີຕັກແລ້ວກໍສຸກໄປ. ເດັກພິກຂີ້ໜູເພິ່ນວ່າ. ອັນນີ້ຫົວໜ້າພີ່ນ້ອງເອີຍ. ທາງຜູ້ໃຫຍ່ເພິ່ນຖ້າປະສົມເນາະ ໃຫ້ເດັກນ້ອຍແລະຈັບຕັກມາຖອກໃສ່ຕາໜ່າງເຫຼັກຂ້າງໃນໄດ້ພີ່ນ້ອງເນາະ. ເຂົາເອົາງານຂຶ້ນເນາະ ເຂົາເອົາງານຂຶ້ນ ເອົາງານຂຶ້ນຊິງມາເລີຍ ໄປໃຫ້ບອກ ຕໍ່ຕາໜ່າງຕົວເກົ່າເຂົາບໍ່? ກໍໃສ່ເບິດສຸດເລີຍເນາະ. ຄັນມັນແລ້ວຕອນເຊົ້າກໍໄດ້ໄປວຽກໄວພີ່ນ້ອງເອີຍ. ກັບວ່າຊິໃຫ້ມັນແລ້ວຕອນເຊົ້າ ຄັນມັນຊິແລ້ວເດ້ລະ ສຸເພິ່ນວ່າ. ມື້ນັ້ນເຂົາເຮັດມື້ນີ້ ເຂົາຄັດເຂົ້າແລ້ວ ເຕີມໜຶ່ງຢູ່ເນາະ. ຄືຊິຫຼາຍຄົນຢູ່ດອກພີ່ນ້ອງ ຊ່ອຍກັນ. ຂີ້ຝຸ່ນເຕັມເບິດຮ້ານຫວຽດເນາະມື້ນີ້ ວ່າຮອດກຸ່ມ ວ່າຮອດນີ້ພີ່ນ້ອງ ເທໄປ ມາກອງເຕັມ ເຕັມຢູ່ພີ້ເລີຍ ໂຍນໄດ້ຢູ່ພີ້ເລີຍ. ໂຍເຂົ້າມາ ມັນໄດ້ຢູ່ພີ້ເລີຍ. ຄືເພິ່ນເອົາເຮືອນລະຄົນພີ່ນ້ອງເອີຍເນາະ ຄົນຫຼັງໜຶ່ງຄືຜູ້ ຕ້ອງບໍ່ໃຫ້ຂາດພີ່ນ້ອງເນາະ. ຈັ່ງໃດໜ່ວຍເຮົາມາເບິດຢູ່ບໍ່ພໍ່ມື້ນີ້? ກັບເອົາມາເບິດຢູ່ບໍ່ ຫຼືວ່າຈັ່ງໃດ? ຫາກບໍ່ສົ່ງດອກພີ່ນ້ອງເອີຍ ບໍ່ສົ່ງເບິດຊຸໜ່ວຍດອກເບິ່ງ ບໍ່ສົ່ງເບິດຊຸຄົນດອກເນາະ. ຄັນມາເບິດນີ້ຄືຊິຫຼາຍກວ່ານີ້ຢູ່ດອກ. ຖ້າຊິເຕັມແບບແມ່ນບໍ່? ລຸ້ນເຮົານີ້ ບໍ່ກອງບໍ່? ຖາມເຈົ້າໄດ້ ເຈົ້າ ນີ້ ກອງເອົາແຫຼະງ່າຍຈັກວ່າ ຮະ? ກອງເອົາພໍ່ ມັນເອົາຫີນມາປົກເທິງ ມັນບໍ່ກອງຢ່າງ. ໂອ້ ກອງຢ່າງແລ້ວບໍ່? ກອງໄວ້ ກອງ ເຈົ້າກອງບໍ່ໃຫ້ສາຍນີ້ ກອງປະສົມຫີນນີ້ ກອງນີ້ ກອງນີ້ ແລ້ວກອງນີ້ ມັນບໍ່ໄປເລີຍ ກອງເລີຍ ນີ້ບໍ່? ກອງວາງກາງບ່ອນດຽວເປັນຈັ່ງໃດ? ກອງວາງກາງ ກອງໃຫຍ່ໆ ແລ້ວສະໆ ເອົາເປັນເຮັດຄືອັນບວກຄວາຍ ຄືວ່າ ລາວເບິ່ງຫີນແຮ່ຖອກລົງ ຖອກລົງໂລດແຫຼະ ມານ້ຳ ແບບດຽວກັບເຮົາເທພື້ນເຮືອນນັ້ນແຫຼະ ເຮັດກອງໆໄວ້ໂລດ ແລ້ວແລ້ວກໍສາບບາດດຽວ. ບັດນີ້ຫີນມັນບໍ່ລົງ ແມ່ນແຫຼະ ເຮົາກອງຄືເຮັດໂພດປວກ ກອງມາແລ້ວ ແລ້ວກໍສາບເປັນວົງມົນ ແລ້ວກໍເອົາບັກຫີນມາຖອກ ກອງໄວ້ເດີ ກອງເອົາຫີນໃສ່ໂລດເນາະ. ແລ້ວມານ້ຳແລ້ວກໍຈັດສະ ມານ້ຳໃສ່ໄປເລີຍ ຫຼືວ່າເອົາໄວ້ໃດກໍໄດ້ ເຮົາຊິສະໆໆໄປ ແລ້ວກໍເອົາຫີນແຮ່ມາຖອກຢາຍໆໄວ້ກໍໄດ້ ໄດ້ອີກດອກ ໄດ້ອີກດອກ ເຮົາມັນມາໄດ້ໄວເດ້ບັດນະ ເຮົາມາໄດ້ໄວອີກ ມັນບາງເດ້. ເດ້ ແປ້ນຂັດ ຂັດມັນກໍຈະເອົາໄປໃສ່ຈັກແມັດ ແປ້ນຂັດກາງ. ໄປເບິ່ງໄວລຸ້ນເຮົາກັນ ໄປເບິ່ງໄວລຸ້ນກັນຜູ້ບ້ານກັນ ໄວລຸ້ນກຳລັງລົງປູນ ອັນນີ້ເປັນສີຮຽບຮ້ອຍແລ້ວບໍ່? ເອົາເຮັດວຽກພີ່ນ້ອງ ເອົາເຮັດວຽກ ເອົາເຮັດວຽກພີ່ນ້ອງ ເອົາເຮັດວຽກພີ່ນ້ອງເນາະ ນັ່ງເວົ້າຢູ່ຮ້ານຢູ່ເນາະ. ພໍແລ້ວ ຈັກສອບແລ້ວລູກ ຄົບແລ້ວບໍ່? ຂ້າງໜຶ່ງຈັກຍ້ອນແສງເລີຍພີ່ນ້ອງ ຖ່າຍຄລິບນີ້ ຢາກເປັນມືດຕາເວັນ. ຄລິບນີ້ກະດຽວຂໍໂຕໄປກ່ອນເນາະ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເອົາ ບາຍບາຍ.